ບາຍດີພີ່ນ້ອງ, ມື້ນີ້ເຮົາຊິມາຂັນສົມຜັກເນາະ, ກ່ອນລູກນອນແລ້ວກໍຊິຂັນສົມຜັກນຳເນາະ. ຈະແມ່ນອນແລ້ວ ໜ້າອີເປະຢູ່ເນາະ. ຫຼັງຈາກໂຕປ່ວນນອນ ເຮົາກໍຊິມາຂັນສົມຜັກເນາະ. ສົມຜັກກໍມີຢູ່ບ້ານເນາະ, ອົງປະກອບຂອງເພິ່ນກໍມີຜັກກາດຂິວເນາະ. ເອົາເຂົ້າໃສ່ ມາຂັນຜັກກາດມື້ນີ້ ໄວ້ກິນກ່ຽວເຂົ້າ ລົງກ່ຽວເຂົ້າ. ສຽງຍຸກ ຂໍອະນຸຍາດໃສ່ມືເດີ ມັນບໍ່ຖະໜັດເນາະ. ລູກຊາຍກຳລັງເບິ່ງເນາະ. ສະບາຍດີເອັຟຊີລູກ. ສະບາຍດີເອັຟຊີ. ສະບາຍດີປ້າລຸງໄວ້. ສະບາຍດີປ້າລຸງ. ມັນກະໜຸກເດີ ມັນກະໜຸກເດີ. ໂຕປ່ວນນອນເດີພີ່ນ້ອງ. ຂັນເທື່ອລະໜ້ອຍເນາະ, ຊາມໜ້ອຍຫຼາຍ. ມັນມີແຕ່ຊາມໃຫຍ່, ຊາມໃຫຍ່ຂາສັກຂາ. ໂອ້ຍ ຫຍ້າກໍມີບໍ່ນີ້. ໄປຕະຫຼາດບາງເຊົ້າເຫັນຜັກກາດງາມ ກໍເລີຍຊື້ມາ. ສາມີວ່າຢາກກິນຂັນສົມຜັກ ເພິ່ນວ່າ ຂັນແດ່ນາ ເພິ່ນວ່າ. ແຕ່ວ່າມັນບໍ່ແມ່ນຍາມມັນ ບໍ່ແມ່ນຍາມມັນ ເຂົາວ່າ. ຄັນວ່າໄປຕະຫຼາດກໍເຄີຍຟັງເນາະ, ໄປຕະຫຼາດກໍວ່າເຫັນນະ ກໍຂັນໃຫ້ເນາະ. ອັນນີ້ບໍ່ໄດ້ໄປຕະຫຼາດ ຢູ່ແຕ່ເຮືອນ ມາໃຫ້ຂັນໃຫ້ແດ່ ຂັນໃຫ້ແດ່ນະ ມັນໄທວ່າ. ນາຍຈະໄປເອົາ ມັນເຊົ້າ ໄປປິ່ງນ້ຳມາໃຫ້ແມ່ເດີ ແມ່ໄປຕາກແດດ ປັ່ນນ້ຳອອກຈາກຕູ້ ໄປຊັກຜ້ານະ. ໂອ້ຍ ຂັນມັນຍຸກ. ບໍ່ໄດ້ອອກກ່ຽວເຂົ້າ ພີ່ນ້ອງ ຄາດູນ້ອງ. ເພິ່ນວ່າຢູ່ເຮືອນ ເພິ່ນວ່າມື້ນີ້ສະບາຍ ເພິ່ນວ່າ. ແດດກໍພໍມາໃຫ້ຢູ່ເນາະ, ກຳລັງແດດສອງມື້ ກ່ຽວທັນຢູ່ບໍ່ເດ ສອງມື້. ເກືອໃສ່ມັນຍຸບ ເກັບໄວ້ໄດ້ນີ້. ເສັ້ນໝອຍກັບເສັ້ນຜົມກໍມີ ຢ່າເຮັດດີໆ ເຮັດຈັ່ງຊີ້ ຍັງມີຢູ່. ເກັບຊິໄດ້ຢູ່ບໍ່ລະ? ມັນສຸກຫຼາຍຢູ່ບໍ່ນະ? ບໍ່ ເພາະມັນມາສຸກເລີຍເຫີມ ເລີຍເຫີມ. ຫຍ້າກໍມີ. ຫຍ້າມີຂາຍ ແລ້ວມັນຍຸບມັນກະພໍດີເລີຍ. ເລີ່ມສຸມຜັກ ເລີ່ມສຸມຜັກ. ແຕ່ຂ້າງໝໍ້ເຂົ້າໜຶ້ງເຂົ້າ. ໜ້າເຂົາໄວ້ທຳນະ ເຂົາແບະ ເຂົາອັນນີ້ນີ້ ໃສ່ ໃສ່ແລ້ວເນາະ ເອົາໄປຂັນ ເຂົ້າໜ້ອຍດຽວ ເຂົ້າມັນໜ້ອຍ. ໄປເປັນໝູນ ໂອ້ຍ ມັນຕັດແລ້ວ ມັນເປັນ ເປັນກັນ ແລ້ວມັນຊິໄປຕາກ ມັນທາງສົມຜັກແລ້ວ. ຈະວ່າລາກອອກດີ. ສົ້ມຜັກກາດພູພີ່ນ້ອງ. ກິນບໍ່ຈັກ. ເລີ່ມພີ່ນ້ອງ ເລີ່ມເປັນສົ້ມຜັກເລີຍ. ເຈັບຕາ ບໍ່ໄດ້ເຈັບຕາ. ຢາກຊິໂດດ ມັນຈະແມ່ນແດດງາມແດດດີ ພໍຈະຕັດແດດໄວ້ໃນຕຽງໝົດນີ້ນະ ມັດແດດໄວ້ໃນຕຽງ ຕັດໃໝ່ ພໍໄດ້ຕັດໃໝ່ ມັດໃໝ່ ພໍໄດ້ປິ່ນ ອາທິດທີ່ບໍ່ໄດ້ຫອມ ເຂົ້າຊິລົງໝົດເດ້ ໂອ້ຍ. ແມ່ຍຸງກົກ ມັນຈະໄປເກັບມັນ ມັນຈະເອົາສອງຂາຍາວໃສ່. ໄດ້ພີ່ນ້ອງ ໜ້າກິນອີ່ຫຼີ. ແກງໝາກພິກດິບ ຄືຊິແຊບ. ດຽວຖ້າເບິ່ງນຳກັນມັນສົມເນາະ ເຮົາຊິມາກິນແກງໝາກພິກດິບເລີຍ. ເອົາມາໃຫ້ແມ່ແດ່ໄວ້.